ປະທານສະພາປະຊາຊົນແຂວງຈຳປາສັກ ແລະ ປະທານສະພາປະຊາຊົນນະຄອນເວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພົບປະແລກປ່ຽນບົດຮຽນຮ່ວມກັນ. ວັນທີ 25 ຕຸລາ 2025 ນີ້, ຄະນະຜູ້ແທນສະພາປະຊາຊົນແຂວງຈຳປາສັກ ນຳໂດຍສະຫາຍ ສາຍທອງ ໄຊຍະວົງ ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ປະທານສະພາປະຊາຊົນແຂວງຈຳປາສັກ ພ້ອມຄະນະ ໄດ້ຕ້ອນຮັບການຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນສະພາປະຊາຊົນນະຄອນເວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໂດຍການນຳພາຄະນະມາເຄື່ອນໄຫວຂອງສະຫາຍ ຫງວຽນ ກວາງຕວນ ຮອງປະທານຜູ້ປະຈຳການສະພາປະຊາຊົນນະຄອນເວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ. ການເຄື່ອນໄຫວຂອງສະພາປະຊາຊົນຄັ້ງນີ້ ແມ່ນໄດ້ເປີດກອງປະຊຸມພົບປະແລກປ່ຽນບົດຮຽນ. ໃນກອງປະຊຸມພົບປະຄັ້ງນີ້, ສະຫາຍ ສາຍທອງ ໄຊຍະວົງ ປະທານສະພາປະຊາຊົນແຂວງຈຳປາສັກ ໄດ້ກ່າວຕ້ອນຮັບ ແລະ ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນສະພາປະຊາຊົນນະຄອນເວ ສສ ຫວຽດນາມ ໃນຄັ້ງນີ້, ພ້ອມທັງລາຍງານຫຍໍ້ກ່ຽວກັບສະພາບການພັດທະນາແຕ່ລະດ້ານຂອງແຂວງ ແລະ ການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນແຂວງຈຳປາສັກ. ໂອກາດດຽວກັນ, ສະຫາຍ ຫງວຽນ ກວາງຕວນ ຮອງປະທານຜູ້ປະຈຳການສະພາປະຊາຊົນນະຄອນເວ ໄດ້ກ່າວສະແດງຄວາມຂອບໃຈຢ່າງຈິງໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະເໜີຈຸດປະສົງຂອງການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກ, ພ້ອມທັງລາຍງານໃຫ້ຮູ້ກ່ຽວກັບສະພາບການລວມຂອງການພັດທະນາເສດຖະກິດສັງຄົມ ທີ່ເຫັນໄດ້ໝາກຜົນຜົນງານທີ່ພົ້ນເດັ່ນທີ່ນະຄອນເວສາມາດຍາດມາໄດ້. ຈາກນັ້ນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນແລກປ່ຽນບົດຮຽນເຊິ່ງກັນແລະກັນ, ໂດຍລົງເລິກໃສ່ວຽກງານກ່ຽວກັບການຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາປະຊາຊົນ ເພື່ອຍົກລະດັບໃນການປະຕິບັດໜ້າທີ່ວຽກງານໃຫ້ມີຄວາມເຂັ້ມແຂງໃນຕໍ່ໜ້າ. ໃນຕອນທ້າຍກອງປະຊຸມຍັງໄດ້ພົບປະໃນພິທີໄດ້ມອບຮັບຈໍ LED ຂະໜາດ 160 ຊັງຕີແມັດ ຄູນ 256 ຊັງຕີແມັດ ຈາກສະພາປະຊາຊົນນະຄອນເວ ສສ ຫວຽດນາມ ມອບໃຫ້ສະພາປະຊາຊົນແຂວງຈຳປາສັກ ໂດຍການມອບຂອງສະຫາຍ ຫງວຽນ ກວາງຕວນ ຮອງປະທານຜູ້ປະຈຳການສະພາປະຊາຊົນນະຄອນເວ ສສ ຫວຽດນາມ ແລະ ຮັບໂດຍສະຫາຍ ສາຍທອງ ໄຊຍະວົງ ປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ປະທານສະພາປະຊາຊົນແຂວງຈຳປາສັກ, ມີຄະນະຜູ້ແທນທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ, ເຊິ່ງການມອບຈໍ LED ແມ່ນບົນຈິດໃຈ, ຄວາມຮັກແພງ, ສາມັກຄີ, ຄວາມເຊື່ອໝັ້ນວ່າການພົວພັນຮ່ວມມືລະຫວ່າງສອງສະພາປະຊາຊົນລາວ-ຫວຽດນາມ ຈະສືບຕໍ່ຮັບການເສີມຂະຫຍາຍມູນເຊື້ອອັນດີງາມໃຫ້ນັບມື້ກ້າວເຂົ້າສູ່ລວງເລິກຢ່າງບໍ່ຢຸດຢັ້ງ.